ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ ຫົວຂໍ້ຂ່າວສຳຄັນມີດັ່ງນີ້. ນາຍົກລັດຖະມົນຕີກ່າວຢ້ຳວ່າ ໃນຕໍ່ໜ້າປະເທດເຮົາຈະບໍ່ຂາດເຂີນໄມ້ໃນການແປຮູບເຮັດເຟີນີເຈີ ເນື່ອງຈາກລັດຖະບານສັ່ງໂຈະການສົ່ງອອກໄມ້ທຸກປະເພດ. ລັດຖະບານຍຸຕິການຍົກເວັ້ນພາສີອາກອນນຳເຂົ້ານ້ຳມັນເຊື້ອໄຟທຸກປະເພດ. ໄລຍະຜ່ານມາ ພາຫະນະສື່ມວນຊົນແຂວງຫຼວງພະບາງ ຍັງບໍ່ທັນເຂົ້າເຖິງຊຸມຊົນ ແລະ ກຸ່ມເປົ້າໝາຍເທົ່າທີ່ຄວນ. ມາເລເຊຍຕ້ອງການຄວາມຮ່ວມມືຈາກທາງການໄທ ເພື່ອຈັບຕົວກຸ່ມອາຊະຍາກຳທີ່ຫຼົບໜີເຂົ້າໄປລີ້ຊ່ອນຢູ່ໄທ. ປະທານາທິບໍດີສະຫະລັດອາເມລິກາຖະແຫຼງຜົນການເຮັດສົງຄາມປາບປາມກຸ່ມລັດອິດສະລາມ ຫຼື IS ຢູ່ອີຣັກ ແລະ ຊີເຣຍ. ຕໍ່ໄປເປັນລາຍລະອຽດຂອງຂ່າວ. ນາຍົກລັດຖະມົນຕີກ່າວຢ້ຳວ່າ ຕໍ່ໄປນີ້ຈະບໍ່ຂາດເຂີນໄມ້ໃນການແປຮູບເຮັດເຟີນີເຈີ ເນື່ອງຈາກລັດຖະບານສັ່ງໂຈະການສົ່ງອອກໄມ້ທ່ອນ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ມີຄຳເຫັນໃນກອງປະຊຸມພົບປະລະຫວ່າງພາກລັດ ແລະ ພາກທຸລະກິດ ທີ່ຈັດຂຶ້ນໃນທ້າຍເດືອນກໍລະກົດຜ່ານມານີ້ວ່າ ເຖິງວ່າຈະບໍ່ຂາດເຂີນໄມ້ໃນການແປຮູບ, ແຕ່ພາກທຸລະກິດໄມ້ຕ້ອງສຸມໃສ່ສ້າງຜະລິດຕະພັນຂອງຕົນໃຫ້ມີຄຸນນະພາບ, ໄດ້ມາດຕະຖານ, ສາມາດແຂ່ງຂັນກັບຕ່າງປະເທດໄດ້. ຢາກສະເໜີວ່າພາກທຸລະກິດໄມ້ນີ້ນະ ຊິເຮັດເຟີນີເຈີໄດ້ມາດຕະຖານນີ້ນະ ຕ້ອງບືນຕົວສ້າງຕົວເອງຂຶ້ນໄດ້. ຂໍແຈ້ງວ່າຄຳສັ່ງເລກທີ 15 ຫ້າມສົ່ງໄມ້ທ່ອນອອກ ແລະ ມີລັກສະນະປິດປ່ານີ້ ໄດ້ຮັບການສະໜັບສະໜູນບໍ່ສະເພາະແຕ່ພາຍໃນປະເທດຂອງພວກເຮົາ ແລະ ຍັງໄດ້ຮັບການສະໜັບສະໜູນຈາກຕ່າງປະເທດທຸກປະເທດ. ເພາະວ່າພວກເຮົາປະກາດວ່າຈະພັດທະນາລາວນີ້ໃຫ້ເປັນເສດຖະກິດສີຂຽວຍືນຍົງ. ນາຍົກລັດຖະມົນຕີໃຫ້ຮູ້ຕື່ມວ່າ ຕໍ່ໄປນີ້ນັກທຸລະກິດຈະບໍ່ເສຍຜົນປະໂຫຍດ, ຊຶ່ງຈະມີຕະຫຼາດຮອງຮັບທີ່ດີ, ຈະເພີ່ມການຜະລິດຢູ່ພາຍໃນ ແລະ ຈະຍົກມູນຄ່າໄມ້ໃຫ້ເພີ່ມສູງຂຶ້ນ. ໄລຍະຜ່ານມາ, ລັດຖະບານຕ້ອງສູນເສຍງົບປະມານເປັນຈຳນວນຫຼວງຫຼາຍ ຈາກການອະນຸມັດຍົກເວັ້ນພາສີອາກອນນຳເຂົ້ານ້ຳມັນເຊື້ອໄຟທຸກປະເພດ. ອີງຕາມກະຊວງການເງິນໃຫ້ຮູ້ວ່າ ມາຮອດວັນທີ 20 ພຶດສະພາປີນີ້ ມີການອະນຸຍາດນຳເຂົ້ານ້ຳມັນເຊື້ອໄຟທັງໝົດຫຼາຍກວ່າ 1 ຕື້ລິດ, ຄິດເປັນມູນຄ່າ 1,495 ຕື້ກີບ. ທ່ານ ຈະເລີນ ເຢຍປາວເຮີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ໂຄສົກລັດຖະບານໃຫ້ຮູ້ວ່າ ລັດຖະບານໄດ້ຈັດກອງປະຊຸມລະຫວ່າງນາຍົກ ແລະ ຮອງນາຍົກລັດຖະມົນຕີໃນຕົ້ນເດືອນສິງຫານີ້ ເພື່ອປຶກສາຫາລື ແລະ ແກ້ໄຂບັນຫາ, ໂດຍມີຄຳສັ່ງໃຫ້ຍຸຕິການຍົກເວັ້ນພາສີອາກອນນຳເຂົ້ານ້ຳມັນເຊື້ອໄຟທຸກປະເພດໃນຂອບເຂດທົ່ວປະເທດ, ລວມທັງນ້ຳມັນຮັບໃຊ້ໂຄງການຊ່ວຍເຫຼືອລ້າ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ການນຳເຂົ້ານ້ຳມັນເຊື້ອໄຟຖືກຕ້ອງຕາມກົດໝາຍ, ຮັບປະກັນການເກັບລາຍຮັບເຂົ້າງົບປະມານຂອງລັດ, ພ້ອມທັງຫຼຸດຜ່ອນຊ່ອງວ່າງການລັກລອບນຳເຂົ້ານ້ຳມັນເຊື້ອໄຟມາຂາຍຕາມທ້ອງຕະຫຼາດ. ຜ່ານການຈັດຕັ້ງປະຕິບັດ ເຫັນວ່າການຍົກເວັ້ນພາສີອາກອນນຳເຂົ້ານ້ຳມັນດັ່ງກ່າວນັ້ນ ກໍໄດ້ເປັນການປະກອບສ່ວນໃຫ້ແກ່ການດຶງດູດຈິດໃຈຂອງນັກລົງທຶນ, ການພັດທະນາ, ການຈັດຕັ້ງປະຕິບັດໂຄງການຕ່າງໆ, ຈະແມ່ນໂຄງການກໍ່ສ້າງພື້ນຖານໂຄງລ່າງ, ໂຄງການຊ່ວຍເຫຼືອລ້າ ຫຼື ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຖືວ່າໄດ້ດີສົມຄວນ. ແຕ່ຄຽງຄູ່ກັນນັ້ນ ເຫັນວ່າຍັງເປັນຊ່ອງວ່າງໃຫຍ່ອັນໃຫ້ແກ່ການຮົ່ວໄຫຼ, ໃຫ້ແກ່ການລັກລອບນ້ຳມັນເຂົ້າມາ ລັກຂາຍຢູ່ຕາມທ້ອງຕະຫຼາດໃນທົ່ວປະເທດ, ເຮັດໃຫ້ການຄຸ້ມຄອງນີ້ມີຄວາມຫຍຸ້ງຍາກສັບສົນ ແລະ ຄວາມຈິງນີ້ວ່າການອະນຸມັດຜ່ານມານີ້ແມ່ນບໍ່ສອດຄ່ອງຕາມກົດໝາຍກໍວ່າໄດ້, ແຕ່ວ່າມີຄວາມຈຳເປັນເທົ່ານັ້ນ ແລະ ອັນສຳຄັນແມ່ນລັດຖະບານໄດ້ສູນເສຍງົບປະມານເປັນຈຳນວນຫຼວງຫຼາຍທີ່ສຸດ. ຕາມຕົວເລກທີ່ກະຊວງການເງິນໄດ້ສະຫຼຸບ ໄລ່ມາຮອດວັນທີ 20 ເດືອນພຶດສະພາ 2016 ນີ້, ນ້ຳມັນທີ່ພວກເຮົາໄດ້ອະນຸມັດ ລະມີຢູ່ 1.49 ຕື້ລິດ, ເປັນມູນຄ່າປັດຈຸບັນແມ່ນ 1,495 ຕື້ກີບ. ໝາຍຄວາມວ່າສູນເສຍງົບປະມານໄປ 1,495 ຕື້ກີບ ໃນຈຳນວນນ້ຳມັນ 1.49 ຕື້ລິດ. ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ໂຄສົກລັດຖະບານໃຫ້ຮູ້ຕື່ມອີກວ່າ ໃນກອງປະຊຸມລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ໄດ້ເນັ້ນໜັກໃຫ້ບັນດາກະຊວງທີ່ກ່ຽວຂ້ອງ ເປັນຕົ້ນ ກະຊວງການເງິນ, ກະຊວງແຜນການ ແລະ ການລົງທຶນ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງພະລັງງານ ແລະ ບໍ່ແຮ່ ແລະ ພາກສ່ວນທີ່ກ່ຽວຂ້ອງ ດຳເນີນການກວດກາຄືນການຈັດຕັ້ງປະຕິບັດບັນດາໂຄງການທີ່ໄດ້ຮັບອະນຸຍາດຍົກເວັ້ນພາສີອາກອນນຳເຂົ້ານ້ຳມັນເຊື້ອໄຟທຸກປະເພດໃນໄລຍະຜ່ານມາວ່າ ໄດ້ຈັດຕັ້ງປະຕິບັດສຳເລັດແລ້ວເທົ່າໃດ, ຍັງເທົ່າໃດ ແລະ ຈະແກ້ໄຂແນວໃດ, ແລ້ວລາຍງານໃຫ້ລັດຖະບານ ແລະ ນາຍົກລັດຖະມົນຕີຮັບຊາບ ເພື່ອພິຈາລະນາຕົກລົງໃນໄວໆນີ້. ກອງປະຊຸມລັດຖະມົນຕີເສດຖະກິດອາຊຽນຄັ້ງທີ 48 ແລະ ກອງປະຊຸມປິ່ນອ້ອມອື່ນໆທີ່ກ່ຽວຂ້ອງ ໄດ້ອັດລົງດ້ວຍຜົນສຳເລັດໃນຕອນຄ່ຳມື້ວານນີ້ ຢູ່ໂຮງແຮມດອນຈັນພາເລສ ນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ເຂັມມະນີ ພົນເສນາ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ທັງເປັນປະທານກອງປະຊຸມ ໄດ້ຖະແຫຼງຂ່າວຜົນສຳເລັດວ່າ ກອງປະຊຸມລັດຖະມົນຕີເສດຖະກິດອາຊຽນຄັ້ງທີ 48 ຈັດຂຶ້ນລະຫວ່າງວັນທີ 3 ຫາ 6 ສິງຫານີ້, ບັນດາລັດຖະມົນຕີເສດຖະກິດອາຊຽນໄດ້ປຶກສາຫາລື ແລະ ຮັບຮອງເອົາບັນຫາຕ່າງໆ ທີ່ໄດ້ຜ່ານການປຶກສາຫາລືໃນກອງປະຊຸມລັດຖະມົນຕີເສດຖະກິດອາຊຽນແບບວົງແຄບຄັ້ງທີ 22 ທີ່ຈັດຂຶ້ນຢູ່ແຂວງຊຽງໃໝ່ ປະເທດໄທ ໃນເດືອນມີນາປີນີ້. ພ້ອມນີ້ຍັງໄດ້ປຶກສາຫາລື ແລະ ຮັບຮອງເອົາແປດແຜນງານບຸລິມະສິດສຳລັບເສົາຄ້ຳເສດຖະກິດ ແລະ ຮັບຮອງເອົາບັນດາມາດຕະການການສ້າງປະຊາຄົມເສດຖະກິດອາຊຽນສະບັບປີ 2015 ຊຶ່ງເປັນການວາງແຜນ ແລະ ກຳນົດທິດທາງການຈັດຕັ້ງປະຕິບັດແຜນງານປະຊາຄົມເສດຖະກິດອາຊຽນ ແລະ ອາຊຽນກັບຄູ່ເຈລະຈາ, ລວມທັງທິດທາງການຮ່ວມມືໃນຕໍ່ໜ້າ. ກອງປະຊຸມຍັງໄດ້ຮັບຮອງເອົາແຜນງານປະຊາຄົມເສດຖະກິດອາຊຽນ 2025 ຊຶ່ງເປັນເອກະສານກຳນົດທິດທາງການເຊື່ອມໂຍງເສດຖະກິດອາຊຽນໄລຍະ 10 ປີ, ນັບແຕ່ນີ້ຮອດປີ 2025 ທີ່ກຳນົດໄວ້ຫ້າເປົ້າໝາຍ ຄື ປະເທດສະມາຊິກອາຊຽນມີລະບົບເສດຖະກິດທີ່ເຊື່ອມໂຍງກັນ ແລະ ຫຍັບເຂົ້າກັນສູງຂຶ້ນ, ປະຊາຄົມເສດຖະກິດອາຊຽນມີຄວາມສາມາດແຂ່ງຂັນ, ມີນະວັດຕະກຳ ແລະ ເຂັ້ມແຂງ, ສົ່ງເສີມການເຊື່ອມຈອດກັນດ້ານເສດຖະກິດ ແລະ ການຮ່ວມມືຂອງຂະແໜງການຕ່າງໆ. ພ້ອມນີ້ ປະຊາຄົມເສດຖະກິດອາຊຽນມີຄວາມສາມາດປັບຕົວເດີນທາງໄປພ້ອມໆກັບທຸກພາກສ່ວນ ແລະ ມີປະຊາຊົນເປັນຈຸດສູນກາງ. ປະຊາຄົມເສດຖະກິດອາຊຽນຍັງເປັນສ່ວນສຳຄັນ ແລະ ມີບົດບາດດີເດັ່ນໃນປະຊາຄົມໂລກ. ນອກນີ້ ກອງປະຊຸມຍັງໄດ້ຮັບຮອງເອົາບັນດາເອກະສານກ່ຽວກັບການເຈລະຈາການຄ້າເສລີກັບຄູ່ເຈລະຈາຂອງອາຊຽນ ປະກອບມີຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ອົດສະຕາລີ, ນູແວນເຊລັງ, ຮົງກົງຂອງຈີນ, ການາດາ, ສະຫະລັດອາເມລິກາ, ຣັດເຊຍ ແລະ ສະຫະພາບເອີຣົບ ໃນຫຼາຍບັນຫາ ເປັນຕົ້ນ ຂອບພາຍໃຕ້ອາຊຽນ-ຈີນ ກ່ຽວກັບສັດຕະຍາບັນສັນຍາການຄ້າເສລີ ແລະ ການເປີດເສລີສິນຄ້າເພີ່ມຕື່ມ, ລວມທັງຄວາມຄືບໜ້າຂອງສັນຍາວ່າດ້ວຍການຮ່ວມມືເສດຖະກິດຮອບດ້ານ ແລະ ການເປີດຕະຫຼາດສິນຄ້າ, ການບໍລິການ, ການລົງທຶນລະຫວ່າງຫົກປະເທດ ຄື ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ອິນເດຍ, ອົດສະຕາລີ, ນູແວນເຊລັງ ແລະ ບັນຫາອື່ນໆຈຳນວນໜຶ່ງທີ່ກອງປະຊຸມໄດ້ຮັບຮອງເອົາ. ທ່ານນາງ ເຂັມມະນີ ພົນເສນາ ໄດ້ຖະແຫຼງຂ່າວໃຫ້ຮູ້ຕື່ມວ່າ ASEAN economic ministers have adopted our sectoral work plan to operationalize our AEC Blueprint. ກອງປະຊຸມລັດຖະມົນຕີເສດຖະກິດອາຊຽນຄັ້ງທີ 48 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ, ບັນດາລັດຖະມົນຕີເສດຖະກິດອາຊຽນ ແລະ ຄູ່ເຈລະຈາ ໄດ້ຮັບຮອງເອົາແຜນງານກ່ຽວກັບການຮ່ວມມື ແລະ ການຈັດຕັ້ງປະຕິບັດການສ້າງຕັ້ງປະຊາຄົມເສດຖະກິດອາຊຽນໄລຍະນີ້ຮອດປີ 2025 ທີ່ໄດ້ກຳນົດທິດທາງວຽກງານກ່ຽວກັບການຄ້າ, ການລົງທຶນ, ການບໍລິການ ເພື່ອການເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ. ນອກນີ້ ກອງປະຊຸມຍັງໄດ້ຮັບຮອງເອົາແຜນງານກ່ຽວກັບການຮັບມືກັບຄວາມສ່ຽງຈາກບັນຫາທາງດ້ານເສດຖະກິດ ທີ່ອາດສົ່ງຜົນກະທົບ ແລະ ຄວາມສ່ຽງຕ່າງໆ ໃຫ້ແກ່ການຈັດຕັ້ງປະຕິບັດແຜນດຳເນີນງານການສ້າງຕັ້ງປະຊາຄົມເສດຖະກິດອາຊຽນຮອດປີ 2025 ລວມທັງບັນຫາອື່ນໆທີ່ໄດ້ຜ່ານການຮັບຮອງໃນແຕ່ລະກອງປະຊຸມທີ່ກ່ຽວຂ້ອງ. ຊຸມປີຜ່ານມາ, ສູນກາງສະຫະພັນກຳມະບານລາວໄດ້ດຳເນີນການແກ້ໄຂຂໍ້ຂັດແຍ່ງລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ, ສາມາດທວງເງິນຄືນໃຫ້ກຳມະກອນໄດ້ 1 ຕື້ 100 ລ້ານກວ່າກີບ ແລະ ນຳພາການເຮັດສັນຍາລວມໝູ່ລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານໄດ້ຈຳນວນ 474 ແຫ່ງ. ນອກນີ້ຍັງໃຫ້ຄຳປຶກສາດ້ານກົດໝາຍໃຫ້ແກ່ຜູ້ອອກແຮງງານໄດ້ 150 ສະບັບ. ທ່ານ ສີມູນ ອຸ່ນລາສີ ຮອງປະທານສູນກາງສະຫະພັນກຳມະບານລາວ ໃຫ້ຮູ້ວ່າ ສະຫະພັນກຳມະບານລາວຈະສືບຕໍ່ສຶກສາອົບຮົມການເມືອງແນວຄິດຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ ມີລະບຽບວິໄນອອກແຮງງານຢ່າງເຂັ້ມງວດ, ມີຄວາມສາມັກຄີປອງດອງພາຍໃນ ແລະ ສືບຕໍ່ປະຕິບັດໜ້າທີ່ເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊາວຜູ້ອອກແຮງງານ. ສຳລັບສະຫະພັນກຳມະບານລາວຈະສືບຕໍ່ປະຕິບັດໜ້າທີ່ການສຶກສາອົບຮົມການເມືອງແນວຄິດຂອງສະຫະພັນກຳມະບານ, ຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານລາວ ໃຫ້ມີຈິດໃຈຮັກຊາດ, ມີລະບຽບວິໄນໃນການອອກແຮງງານເຂັ້ມງວດ, ອອກແຮງງານທີ່ມີປະສິດທິພາບ, ມີຄວາມສາມັກຄີປອງດອງພາຍໃນ ແລະ ສາມັກຄີສາກົນອັນຜ່ອງໃສ, ສຶກສາອົບຮົມໃຫ້ມີອຸດົມການສັງຄົມນິຍົມ, ມີຫຼັກໝັ້ນ, ມີທາດແທ້ຂອງຊົນຊັ້ນກຳມະກອນທີ່ແທ້ຈິງ, ສືບຕໍ່ປັບປຸງການຈັດຕັ້ງ, ຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານຢູ່ບັນດາຫົວໜ່ວຍຮາກຖານການຜະລິດ, ທັງສືບຕໍ່ປະຕິບັດໜ້າທີ່ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ຂອງກຳມະກອນ, ຂອງຊາວຜູ້ອອກແຮງງານບັນດາເຜົ່າ, ສະກັດກັ້ນ ແລະ ແກ້ໄຂໄກ່ເກ່ຍປາກົດການຂູດຮີດແຮງງານ, ການສໍ້ໂກງເອົາລັດເອົາປຽບລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ, ສືບຕໍ່ຊຸກຍູ້ປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຢູ່ບັນດາຫົວໜ່ວຍຮາກຖານການຈັດຕັ້ງກຳມະບານແຕ່ລະຂັ້ນໃຫ້ກາຍເປັນຮູບປະທຳ. ຮອງປະທານສູນກາງສະຫະພັນກຳມະບານລາວໃຫ້ຮູ້ຕື່ມວ່າ ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ໃຫ້ປາກົດຜົນເປັນຈິງ ດ້ວຍການຫັນປະເທດຊາດໃຫ້ເປັນປະເທດອຸດສາຫະກຳ ແລະ ທັນສະໄໝ ຕາມແນວທາງນະໂຍບາຍຂອງພັກວາງອອກ, ສູນກາງສະຫະພັນກຳມະບານລາວຈະສືບຕໍ່ປະຕິບັດພາລະບົດບາດ ປຸກລະດົມຂົນຂວາຍທຸກຊັ້ນຄົນພາຍໃນຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າ. ໄລຍະຜ່ານມາ, ພາຫະນະສື່ມວນຊົນແຂວງຫຼວງພະບາງ, ໂດຍສະເພາະໜັງສືພິມ ແລະ ໂທລະພາບ ຍັງບໍ່ທັນເຂົ້າເຖິງຊຸມຊົນ ແລະ ກຸ່ມເປົ້າໝາຍ. ທ່ານ ວິໄລ ແກ້ວປະເສີດ ຫົວໜ້າສະຖານີວິທະຍຸກະຈາຍສຽງແຂວງ, ຜູ້ຊີ້ນຳວຽກງານຖະແຫຼງຂ່າວສື່ມວນຊົນແຂວງຫຼວງພະບາງ ລາຍງານຕໍ່ກອງປະຊຸມວິຊາການວຽກງານຖະແຫຼງຂ່າວສື່ມວນຊົນທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ ເມື່ອເດືອນກໍລະກົດຜ່ານມານີ້ວ່າ, ສາເຫດທີ່ເຮັດໃຫ້ສື່ສິ່ງພິມ ແລະ ໂທລະພາບແຂວງບໍ່ທັນເຂົ້າເຖິງຊຸມຊົນ ແລະ ກຸ່ມເປົ້າໝາຍໄດ້ ເນື່ອງຈາກກຳລັງແຮງສົ່ງຂອງຄື້ນໂທລະພາບຕ່ຳ, ສ່ວນໜັງສືພິມແມ່ນ 15 ມື້ຈຶ່ງຜະລິດອອກເທື່ອໜຶ່ງ, ແຕ່ຍອດການຈຳໜ່າຍຍັງບໍ່ທັນໄດ້ສູງ. ສາເຫດຕົ້ນຕໍກໍແມ່ນກຳລັງສົ່ງຂອງໂທລະພາບຂອງພວກເຮົາຍັງຕ່ຳ, ສ່ວນໜັງສືພິມຂອງພວກເຮົານີ້ຜະລິດເປັນລາຍປັກ, ຖືວ່າ 15 ມື້ແມ່ນພວກເຮົາຖືວ່າຜະລິດອອກມາເທື່ອໜຶ່ງ, ແຕ່ມາເບິ່ງຂອດການຈຳໜ່າຍຂອງໜັງສືພິມຂອງພວກເຮົານີ້ ຖືວ່າຍັງຈຳໜ່າຍບໍ່ທັນອອກ ແລະ ກໍຍັງບໍ່ທັນທົ່ວເຖິງເທື່ອ. ສ່ວນສື່ທາງວິທະຍຸກະຈາຍສຽງຂອງແຂວງຫຼວງພະບາງພວກເຮົານີ້ ນຳໃຊ້ຢູ່ໃນລະບົບ AM ກຳລັງສົ່ງ 10 ກິໂລວັດ, ຖືວ່າການກະຈາຍສຽງຢູ່ໃນສື່ທາງວິທະຍຸຂອງພວກເຮົານີ້ ສາມາດກວມພື້ນທີ່ຂອງແຂວງໄດ້ປະມານ 85 ເປີເຊັນ ແລະ ບັນດາແຂວງໃກ້ຄຽງ ແລະ ສ່ວນໜຶ່ງຂອງບາງແຂວງປະເທດໄທ ແລະ ບາງແຂວງຂອງ ສສ ຫວຽດນາມ. ຖືວ່າເວົ້າແທ້ ສື່ທາງວິທະຍຸກະຈາຍສຽງຂອງພວກເຮົາ ປັດຈຸບັນນີ້ຖືວ່າສາມາດເຈາະເລິກເຂົ້າເຖິງຊຸມຊົນໄດ້ດີ, ໂດຍສະເພາະແມ່ນຢູ່ເຂດຫ່າງໄກສອກຫຼີກ, ບ່ອນທີ່ວ່າໄຟຟ້າບໍ່ທັນໄປຮອດໄປເຖິງ. ປະຊາຊົນບັນດາເຜົ່າຖືເອົາວິທະຍຸຂອງພວກເຮົານີ້ເປັນເພື່ອນຮ່ວມໃນການຮັບຮູ້ຂໍ້ມູນຂ່າວສານ, ແນວທາງນະໂຍບາຍ ຫຼືວ່າສາລະໜ້າຮູ້ ແລະ ຄວາມບັນເທີງ ຖືວ່າໄດ້ດີ. ຕົວຢ່າງ ເວລາຢູ່ເຮືອນ ຫຼືວ່າທຳການຜະລິດ, ປະຊາຊົນຈະມີວິທະຍຸຕິດຕົວ ຫຼືວ່າຟັງຢູ່ຕະຫຼອດ. ທ່ານ ວິໄລ ແກ້ວປະເສີດ ໃຫ້ຮູ້ຕື່ມວ່າ ສິ່ງທ້າທາຍສຳລັບວຽກງານສື່ມວນຊົນຢູ່ແຂວງຫຼວງພະບາງ ໃນການໂຄສະນາເຜີຍແຜ່ຂໍ້ມູນຂ່າວສານໃຫ້ເຂົ້າເຖິງປະຊາຊົນໃນເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະສື່ໂທລະພາບບໍ່ທັນໄດ້ດີ. ປັດຈຸບັນການປັກດຳນາປີຂອງຊາວກະສິກອນແຂວງໄຊຍະບູລີສຳເລັດເກືອບ 100 ສ່ວນຮ້ອຍ ໃນເນື້ອທີ່ 33,000 ກວ່າເຮັກຕາ, ສະມັດຕະພາບຈະໃຫ້ໄດ້ຮັບເກືອບ 5 ໂຕນຕໍ່ເຮັກຕາ. ທຽບໃສ່ໄລຍະຜ່ານມາເນື້ອທີ່ນາເພີ່ມຂຶ້ນ. ທ່ານ ຄຳຫຼ້າວ ຜິວວັນນາ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງໄຊຍະບູລີໃຫ້ຮູ້ວ່າ ສາເຫດທີ່ເຮັດໃຫ້ເນື້ອທີ່ນາປີເພີ່ມຂຶ້ນ ເນື່ອງຈາກຫຼາຍປັດໄຈ ເປັນຕົ້ນສະພາບດິນຟ້າອາກາດອຳນວຍຄວາມສະດວກ, ຝົນຕົກຖືກຕ້ອງຕາມລະດູການ, ລວມທັງຜູ້ປະກອບການໄດ້ສະໜອງຝຸ່ນປຸຍແນວພັນໃຫ້ຊາວກະສິກອນ ແລະ ເປັນຕະຫຼາດຮອງຮັບຜົນຜະລິດຕື່ມອີກ. ເພື່ອກະຕຸກຊຸກຍູ້ໃຫ້ແກ່ຊາວກະສິກອນພວກເຮົາ ຕະຫຼອດຮອດຜູ້ປະກອບການທັງໝົດ ເປັນການລົງທຶນຂອງຕ່າງປະເທດ ເອົາມາລົງທຶນໃນການປູກເຂົ້າ ແລະ ພືດເປັນສິນຄ້າ. ນະໂຍບາຍກ່ຽວກັບແຕ່ລະປີ ພວກເຮົາມີການຖອດຖອນບົດຮຽນໃນການປູກເຂົ້າລະດູຝົນນີ້ ຖືເອົາວັນທີ 15 ເດືອນ 8 ຂອງທຸກໆປີ ເປັນມື້ຖອດຖອນບົດຮຽນໃນທົ່ວແຂວງພວກເຮົາ. ນັ້ນມາພວກເຮົາໄດ້ເຊື້ອເຊີນເອົາບັນດາການນຳຂັ້ນເມືອງ, ຫ້ອງການກະສິກຳແຕ່ລະເມືອງ ຖືວ່າຜູ້ປະກອບການຕ່າງໆ ມາສະຫຼຸບຕີລາຄາຖອດຖອນບົດຮຽນ, ວາງທິດທາງແນວທາງຮ່ວມກັນຢ່າງເປັນປົກກະຕິ. ທ່ານ ຄຳຫຼ້າວ ຜິວວັນນາ ໃຫ້ຮູ້ຕື່ມວ່າ ນອກຈາກປູກເຂົ້ານາປີແລ້ວ, ຊາວກະສິກອນແຂວງໄຊຍະບູລີ ຍັງໄດ້ປູກພືດເປັນສິນຄ້າຈຳນວນໜຶ່ງໃນເນື້ອທີ່ 39,000 ເຮັກຕາ ເປັນຕົ້ນມັນຕົ້ນ, ໝາກເດືອຍ, ສາລີ ແລະ ພືດຕະກຸນຖົ່ວ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດຂຶ້ນທະບຽນ ແລະ ອອກບັດອະນຸຍາດເຄື່ອນໄຫວຊົ່ວຄາວໃຫ້ຄົນຕ່າງປະເທດ ຈັດຂຶ້ນໃນວັນທີ 3 ສິງຫານີ້ ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງເຊກອງ. ມີທ່ານ ຖາວອນ ພົມມະໄລລຸນ ຮອງເຈົ້າແຂວງແຂວງເຊກອງ ແລະ ພະນັກງານວິຊາການພາຍໃນພະແນກເຂົ້າຮ່ວມ. ທ່ານ ພູມີ ເພັດຈຳພອນ ຫົວໜ້າຂະແໜງຄຸ້ມຄອງແຮງງານ ພະແນກແຮງງານສະຫວັດດີການສັງຄົມແຂວງເຊກອງ ກ່າວວ່າ ພາຍຫຼັງທີ່ນາຍົກລັດຖະມົນຕີມີຄຳສັ່ງສະບັບເລກທີ 62/ນຍ ລົງວັນທີ 13 ພະຈິກ 2015 ວ່າດ້ວຍອຳນວຍຄວາມສະດວກ ແລະ ໃຫ້ການຮ່ວມມືໃນການຂຶ້ນທະບຽນ ແລະ ອອກບັດອະນຸຍາດເຄື່ອນໄຫວຊົ່ວຄາວໃຫ້ຄົນຕ່າງປະເທດ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງເຊກອງ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຢ່າງເຂັ້ມງວດ, ໂດຍໄດ້ປະສານສົມທົບກັບຫ້ອງການແຮງງານສະຫວັດດີການສີ່ຕົວເມືອງ ແລະ ເຈົ້າໜ້າທີ່ ປກສ ແຂວງ, ເມືອງ, ປຶກສາຫາລື ແລະ ແບ່ງງານແບ່ງຄວາມຮັບຜິດຊອບຢ່າງຈະແຈ້ງໃນການເຄື່ອນໄຫວດຳເນີນການຂຶ້ນທະບຽນ ແລະ ອອກບັດອະນຸຍາດເຄື່ອນໄຫວຊົ່ວຄາວໃຫ້ຄົນຕ່າງປະເທດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືຢູ່ແຂວງເຊກອງ, ເຊິ່ງໄດ້ແບ່ງອອກເປັນສີ່ໜ່ວຍງານ ຄື ໜ່ວຍງານສອບຖາມຂໍ້ມູນ, ໜ່ວຍງານຂຽນບັດ, ໜ່ວຍງານບັນຊີການເງິນ ແລະ ໜ່ວຍງານຄ່າເງິນ. ເຄື່ອນໄຫວຕາມພາລະບົດບາດ, ພ້ອມທັງໄດ້ຊຸກຍູ້ເຜີຍແຜ່ອອກແຈ້ງການຜ່ານທາງສື່ຕ່າງໆ ເພື່ອໃຫ້ຄົນຕ່າງປະເທດຮັບຮູ້ ແລະ ມາຂຶ້ນທະບຽນຢ່າງຖືກຕ້ອງຕາມລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຜ່ານມາສາມາດຂຶ້ນທະບຽນ ແລະ ອອກບັດອະນຸຍາດເຄື່ອນໄຫວຊົ່ວຄາວໃຫ້ຄົນຕ່າງປະເທດໄດ້ທັງໝົດ 1,983 ຄົນ, ຍິງ 416 ຄົນ, ອາຍຸຕ່ຳກວ່າ 18 ປີ ມີ 38 ຄົນ, ອາຍຸ 18 ປີຂຶ້ນໄປ 1,945 ຄົນ, ໃນນັ້ນເຮັດວຽກ 1,167 ຄົນ, ຄ້າຂາຍ 816 ຄົນ ແລະ ຄາດຄະເນວ່າມີຄົນຕ່າງປະເທດຈຳນວນ 600 ກວ່າຄົນທີ່ຍັງບໍ່ທັນໄດ້ຂຶ້ນທະບຽນ. ຈາກນັ້ນໃນກອງປະຊຸມກໍໄດ້ພ້ອມກັນປະກອບຄຳຄິດຄຳເຫັນທາງດ້ານຕັ້ງໜ້າ, ດ້ານອ່ອນ ແລະ ຂໍ້ຄົງຄ້າງກ່ຽວກັບການຈັດຕັ້ງປະຕິບັດວຽກງານໃນການຄຸ້ມຄອງຄົນຕ່າງປະເທດທີ່ເຄື່ອນໄຫວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມີມາດຕະການ, ລະບຽບການຕໍ່ຜູ້ທີ່ເຄື່ອນໄຫວບໍ່ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ທັງນີ້ກໍເພື່ອເຮັດໃຫ້ບັນດາຫົວໜ່ວຍທຸລະກິດ, ການນຳໃຊ້ແຮງງານ ແລະ ຜູ້ອອກແຮງງານໄດ້ຮັບການຄຸ້ມຄອງຢ່າງຖືກຕ້ອງຕາມລະບຽບກົດໝາຍ. ວິລະກອນ ຄຳວິໄລ ນັກຂ່າວວິທະຍຸກະຈາຍສຽງແຂວງເຊກອງ ລາຍງານ. ເຈົ້າໜ້າທີ່ຕຳຫຼວດເມືອງຈຳພອນ ແຂວງສະຫວັນນະເຂດ ຈັບຕົວຜູ້ຄ້າຂາຍຢາເສບຕິດສາມຄົນ ຢູ່ບ້ານນາຊານ ເມືອງຈຳພອນ ໃນທ້າຍເດືອນກໍລະກົດຜ່ານມານີ້. ເຈົ້າໜ້າທີ່ ປກສ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ຮັບການລາຍງານຈາກພົນລະເມືອງດີວ່າ ຢູ່ຂອບເຂດກຸ່ມບ້ານທີ 6 ບ້ານນາຊານ ເມືອງຈຳພອນ ໄດ້ມີການມົ້ວສຸມ ແລະ ຈຳໜ່າຍຢາເສບຕິດ. ເມື່ອຮູ້ແນວນັ້ນ, ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງ ທີ່ໄດ້ແຕ່ງຕັ້ງພະນັກງານວິຊາສະເພາະລົງກວດກາ ແລະ ເຫັນວ່າມີມູນຄວາມຈິງ, ດັ່ງນັ້ນຈຶ່ງໄດ້ສົມທົບກັບ ປກສ ກຸ່ມບ້ານ, ນາຍບ້ານ. ຕົກມາຮອດວັນທີ 27 ກໍລະກົດ 2016 ເຈົ້າໜ້າທີ່ ປກສ ເມືອງ ໄດ້ກັກຕົວຜູ້ຄ້າຂາຍຢາເສບຕິດໄດ້ສາມຄົນ ຄື ທ້າວ ບຸນກອນ ອາຍຸ 52 ປີ ອາຊີບເຮັດນາຢູ່ບ້ານນາຊານ ເມືອງຈຳພອນ ແຂວງສະຫວັນນະເຂດ ພ້ອມຂອງກາງຢາບ້າ 18 ເມັດ, ປືນແກັບສັ້ນປະດິດເອງສາມກະບອກ, ມີດສາມດວງ. ທ້າວ ບຸນຕີ ຫຼື ຕີ ອາຍຸ 28 ປີ ອາຊີບເຮັດນາຢູ່ບ້ານພູເຂົາຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ, ປັດຈຸບັນຢູ່ບ້ານນາຊານ ເມືອງຈຳພອນ ພ້ອມຂອງກາງຢາບ້າ 161 ເມັດ, ປືນແກັບສັ້ນປະດິດໜຶ່ງກະບອກ, ປືນແກັບຍາວປະດິດໜຶ່ງກະບອກ, ຂວານໜຶ່ງດວງ, ມີດໜຶ່ງດວງ ແລະ ທ້າວ ສາຍຄຳ ອາຍຸ 52 ປີ ອາຊີບເຮັດນາຢູ່ບ້ານພູເຂົາຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ, ປັດຈຸບັນຢູ່ບ້ານນາຊານ ເມືອງຈຳພອນ ໄດ້ຂອງກາງຢາບ້າ 37 ເມັດ ແລະ ອຸປະກອນການເສບຢາຈຳນວນໜຶ່ງ. ຜ່ານການສືບສວນສອບສວນຂອງພວກກ່ຽວ ຮັບສາລະພາບວ່າ ຢາບ້າ ແລະ ອາວຸດຈຳນວນດັ່ງກ່າວເປັນຂອງພວກກ່ຽວແທ້. ປັດຈຸບັນເຈົ້າໜ້າທີ່ຍັງດຳເນີນການຕາມລະບຽບກົດໝາຍ ແລະ ຫາຜູ້ຮ່ວມຂະບວນການ. ບຸນຊູ ພົມມະເທບ ລາຍງານຂ່າວຈາກແຂວງສະຫວັນນະເຂດ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນ. ລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງປານກາງ ຍັງຈະສືບຕໍ່ພັດປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ເຊິ່ງລັກສະນະເຊັ່ນນີ້ຍັງເຮັດໃຫ້ມີຝົນຕົກໃນລະດັບກວ່າເປັນບໍລິເວນກວ້າງ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງມື້ນີ້ເຖິງເວລາ 7 ໂມງເຊົ້າຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ. ອຸນຫະພູມຕ່ຳສຸດ 18 ຫາ 20 ອົງສາ ແລະ ສູງສຸດ 23 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງຫຼວງພະບາງ ແລະ ໄຊຍະບູລີ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມໜາແໜ້ນ ແລະ ຍັງຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ ແລະ ສູງສຸດ 26 ຫາ 28 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ຈະມີຝົນຕົກໃນລະດັບຄ່ອຍຫາຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກໃນລະດັບຄ່ອຍຫາຕົກປານກາງເປັນບາງໂອກາດ. ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ສູງສຸດ 23 ຫາ 25 ອົງສາ. ພາກໃຕ້ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ຈະມີຝົນຕົກໃນລະດັບຄ່ອຍຫາຕົກປານກາງເປັນບາງໂອກາດ. ອຸນຫະພູມຕ່ຳສຸດ 12 ຫາ 14 ອົງສາ ແລະ ສູງສຸດ 22 ຫາ 24 ອົງສາ. ເພັດສາຄອນ ມີສົມພັນ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ວຽກງານສາມສ້າງ ແມ່ນການປະຕິວັດອັນເລິກເຊິ່ງເຖິງຖອງ, ນັ້ນແມ່ນໝາຍເຖິງການສ້າງບັນດາປະຖົມປັດໄຈ ແລະ ເງື່ອນໄຂຕ່າງໆ ໂດຍເລີ່ມແຕ່ຮາກຖານຂຶ້ນມາ ເພື່ອບັນລຸຈຸດໝາຍສັງຄົມນິຍົມ. ການສ້າງບັນດາປະຖົມປັດໄຈ ແລະ ເງື່ອນໄຂຕ່າງໆນັ້ນ ແມ່ນມີລັກສະນະຮອບດ້ານ, ເພາະມັນກວມເອົາທັງດ້ານການເມືອງ, ດ້ານເສດຖະກິດ, ດ້ານວັດທະນະທຳສັງຄົມ ແລະ ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ. ເມື່ອສາມສ້າງມີລັກສະນະຮອບດ້ານ, ມັນຈຶ່ງເລັ່ງທວງໃຫ້ມີຫຼາຍພາກສ່ວນ, ຫຼາຍກຳລັງເຂົ້າຮ່ວມຈັດຕັ້ງປະຕິບັດ. ສະນັ້ນ, ສາມສ້າງຈຶ່ງແມ່ນໜ້າທີ່ລວມຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນເຮົາ, ເຊິ່ງຕ້ອງມີການຈັດຕັ້ງຊີ້ນຳ, ບັນຊາຢ່າງເລິກເຊິ່ງເຖິງຖອງ ແລະ ມີການຕິດຕາມຊຸກຍູ້ ແລະ ກວດກາເປັນປະຈຳ, ທັງມີການສະຫຼຸບຕີລາຄາ, ຖອດຖອນບົດຮຽນຢ່າງພາວະວິໄສ. ຮີບໂຮມຮ່ວມແຮງ ພາຊາດເຂັ້ມແຂງກ້າວສູ່ຫຼັກໄຊ ພັກນຳພາສ່ອງເຍືອງທາງໃຫ້ ສາມສ້າງກ້າວໄປບໍ່ໄດ້ລໍຖ້າ. ຕໍ່ໄປເຊີນທ່ານຟັງຂ່າວກິລາ. ນັກກິລາວໍໂກຊຽນທີມຊາດລາວຍາດໄດ້ສອງຫຼຽນຄຳ, ສາມຫຼຽນເງິນ ແລະ ສອງຫຼຽນທອງ ໃນງານແຂ່ງຂັນກິລາວໍໂກຊຽນຫວຽດນາມຊິງແຊ້ມໂລກ ທີ່ນະຄອນໂຮຈິມິນເປັນເຈົ້າພາບ ລະຫວ່າງວັນທີ 27 ຫາ 30 ກໍລະກົດຜ່ານມານີ້. ທ່ານ ຄຳແສນ ສີສະວົງ ປະທານສະຫະພັນກິລາວໍໂກຊຽນຫວຽດນາມແຫ່ງຊາດລາວໃຫ້ສຳພາດວ່າ ການແຂ່ງຂັນກິລາວໍໂກຊຽນຫວຽດນາມຄັ້ງນີ້ ສະເພາະປະເພດຕໍ່ສູ້ ຈັບສະຫຼາກປະກົບຄູ່ເສຍຕົກຮອບເລີຍ. ໃນນັ້ນ, ນັກກິລາລາວສາມາດຜ່ານເຂົ້າຮອບຊິງຫຼຽນຄຳໄດ້ເຖິງຫ້າຄົນ, ແຕ່ໄດ້ຫຼຽນຄຳສອງຄົນ ຄືນາງ ມີມີ ເຂົ້າຊິງຊະນະເລີດກັບນັກກິລາເຈົ້າພາບຫວຽດນາມ ແລະ ຊະນະໄດ້ສອງຍົກ ຮຸ່ນນ້ຳໜັກ 52 ກິໂລ. ສ່ວນທ້າວ ເດດສະດາ ເຂົ້າຊິງຊະນະເລີດກັບນັກກິລາອີຣານ ຜ່ານການແຂ່ງຂັນໃນສາມຍົກ ສະເໝີກັນ ແລະ ໄດ້ຫຼຽນຄຳຮ່ວມກັນໃນຮຸ່ນນ້ຳໜັກ 50 ກິໂລ. ສ່ວນນາງ ດວງໃຈ, ນາງ ວິໄລພອນ ແລະ ທ້າວ ຄາວີ ສາມາດຍາດໄດ້ຫຼຽນເງິນ, ນາງ ຄຳໝາຍ ແລະ ທ້າວ ໜູຄິດ ຍາດໄດ້ຫຼຽນທອງ. ຜ່ານການແຂ່ງຂັນນັ້ນ ພວກເຮົາກໍໄດ້ພົບກັບຫຼາຍປະເທດທີ່ນຳພານັກກິລາມາເນາະ, ມັນມີຈຳນວນ 32 ປະເທດ. ເພື່ອຈັດການແຂ່ງຂັນ World Championship ນີ້ ມັນກໍຊິມີສອງລາຍການໃຫຍ່ ເປັນການແຂ່ງຂັນມວຍໂວໂກຈຽນແບບແຂ່ງແບບຕີ ເປັນແບບປ້ອງກັນຕົວ ຊຶ່ງກໍເປັນແບບຟ້ອນ. ມວຍໂວໂກຈຽນຫວຽດນາມນີ້ກໍເປັນມວຍໜຶ່ງທີ່ເພິ່ນລວບຮວມເອົາສິລະປະພື້ນເມືອງ ການຕໍ່ສູ້ ສິລະປະປ້ອງກັນຕົວຂອງຫວຽດນາມນັ້ນ ເພິ່ນໄດ້ຮວບຮວມມາ ແລ້ວເພິ່ນພະຍາຍາມສົ່ງເສີມໃຫ້ມັນເປັນກິລາໂວໂກຈຽນຂອງໂລກ. ພາຍຫຼັງທີ່ພວກເຮົາໄດ້ນຳພານັກກິລາຂອງພວກເຮົາໄປ ສາມາດຍາດໄດ້ຫຼຽນຄຳຫຼຽນເງິນຈຳນວນໜຶ່ງ ກໍເປັນຄັ້ງທຳອິດທີ່ຫວຽດນາມຈັດເປັນ World Championship ຄັ້ງທຳອິດຢູ່ຫວຽດນາມ. ຄັນສຳລັບຕໍ່ກັບກິລາດັ່ງກ່າວນີ້ ຂ້າພະເຈົ້າກໍຄິດວ່າເປັນກິລາໜຶ່ງທີ່ສຳຄັນ ເພາະວ່າປັດຈຸບັນນີ້ມີຫຼາຍປະເທດຢູ່ໃນໂລກນີ້ໃຫ້ຄວາມສົນໃຈກ່ຽວກັບກິລາປະເພດມວຍໂວໂກຈຽນຫວຽດນາມ ເພາະວ່າມວຍຟ້ອນຂອງຫວຽດນາມນີ້ມັນງາມທີ່ສຸດ ທີ່ເພິ່ນຟ້ອນນະ ທຽບໃສ່ເທຄວັນໂດບໍ ຫຼືວ່າຢູໂດບໍ ນີ້ເຮົາເຫັນວ່າມັນກໍເປັນສິລະປະທີ່ແຕກຕ່າງກັນຢ່າງໜຶ່ງ. ແລ້ວຂ້າພະເຈົ້າຄິດວ່າຕໍ່ໄປນີ້ໃນສະຫະພັນຂອງພວກເຮົານີ້ກໍຊິມີການປັບປຸງເພື່ອກະກຽມໃສ່ນັກກິລາໄປແຂ່ງຂັນ ເພິ່ນຊິຈັດຢູ່ມົສກູ ແລະ ປາຣີ ໃນ 2017 2018 2019 ນີ້. ອັນນີ້ກໍພວກເຮົາກໍຊິໄດ້ກະກຽມເພື່ອສົ່ງນັກກິລາມວຍໂວໂກຈຽນລາວ ພວກເຮົາໄປຮ່ວມການແຂ່ງຂັນ. ປະທານສະຫະພັນກິລາວໍໂກຊຽນຫວຽດນາມແຫ່ງຊາດລາວໃຫ້ສຳພາດຕື່ມວ່າ, ສຳລັບກິລາວໍໂກຊຽນຫວຽດນາມສ້າງເປັນສະຫະພັນກິລາໂລກມາແຕ່ປີ 2015 ຜ່ານມາ ແລະ ມາຮອດເດືອນມິຖຸນາປີນີ້ ໄດ້ສ້າງຕັ້ງເປັນສະຫະພັນກິລາອາຊີ ໂດຍແມ່ນຊາວອີຣານເປັນປະທານ. ເຊິ່ງການແຂ່ງຂັນກິລາວໍໂກຊຽນຫວຽດນາມຊິງແຊ້ມໂລກທີ່ນະຄອນໂຮຈິມິນຄັ້ງນີ້ ມີ 30 ກວ່າປະເທດໃນທົ່ວໂລກເຂົ້າຮ່ວມ ແລະ ຊິງໄຊກັນທັງໝົດ 30 ກວ່າຫຼຽນຄຳ, ໃນນີ້ປະເພດຕໍ່ສູ້ປ້ອງກັນຕົວ 13 ຫຼຽນຄຳ ແລະ ຟ້ອນ 18 ຫຼຽນຄຳ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຕ່າງປະເທດ, ມາເລເຊຍຕ້ອງການຄວາມຮ່ວມມືຈາກທາງການໄທ ເພື່ອຈັບຕົວກຸ່ມກໍ່ອາຊະຍາກຳທີ່ຫຼົບໜີເຂົ້າໄປລີ້ຊ່ອນຢູ່ໄທ. ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບມາເລເຊຍ ກ່າວລະຫວ່າງການຢ້ຽມຢາມໄທວ່າ ຈະປຶກສາຫາລືການຮ່ວມມືກັບໄທໃນຫ້າເລື່ອງທີ່ສຳຄັນ, ໃນນັ້ນລວມທັງການປາບປາມກຸ່ມອາຊະຍາກຳທີ່ຫຼົບໜີເຂົ້າໄປປະເທດໄທ ເພື່ອຫຼີກລ່ຽງການຖືກດຳເນີນຄະດີໃນມາເລເຊຍ, ລວມເຖິງກຸ່ມຕໍ່ຕ້ານລັດຖະບານທີ່ເດີນທາງຜ່ານປະເທດໄທໄປປະເທດທີສາມ. ເຊິ່ງຄວາມພະຍາຍາມຮ່ວມມືຈາກທາງການໄທໃນຄັ້ງນີ້ ແມ່ນມີຄວາມຈຳເປັນທີ່ຕ້ອງໄດ້ແລກປ່ຽນຂໍ້ມູນຂ່າວລັບ ແລະ ຂໍ້ມູນທີ່ໄດ້ຈາກການຮ່ວມມືລະຫວ່າງສອງປະເທດ. ຕາມຂ່າວຕ່າງປະເທດ, ທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດອາເມລິກາ ກ່າວວ່າ ສົງຄາມປາບປາມກຸ່ມລັດອິດສະລາມ ຫຼື IS ໃນອີຣັກ ແລະ ຊີເຣຍ ປະສົບຜົນສຳເລັດຫຼາຍ, ເຮັດໃຫ້ກຸ່ມ IS ອ່ອນແອລົງ, ແຕ່ກຸ່ມກໍ່ການຮ້າຍໝາຍເລກໜຶ່ງຂອງໂລກຍັງຄົງສືບຕໍ່ເປັນໄພຄຸກຄາມທີ່ໜ້າຢ້ານກົວທີ່ສຸດ. ປະທານາທິບໍດີສະຫະລັດອາເມລິກາສະແດງຄວາມຫວັງວ່າ IS ຈະສູນເສຍການຍຶດຄອງພື້ນທີ່ເມືອງຣັກກາຂອງຊີເຣຍໃນໄວໆນີ້. ພາຍຫຼັງກຸ່ມໄອເອສປະກາດໃຫ້ເຂດນີ້ເປັນນະຄອນຫຼວງ ແລະ ເປັນຖານທີ່ໝັ້ນບັນຊາການໃຫຍ່ຂອງກຸ່ມ. ເມື່ອບໍ່ດົນມານີ້ ກຸ່ມໄອເອສໄດ້ບຸກໂຈມຕີປະເທດຕ່າງໆຫຼາຍຂຶ້ນ, ເປັນຕົ້ນການກໍ່ການຮ້າຍໃນຝຣັ່ງ, ເຢຍລະມັນ ແລະ ບັງກະລາເດສ. ແຕ່ສະຫະລັດອາເມລິກາ ແລະ ປະເທດພັນທະມິດຈະສືບຕໍ່ໂຈມຕີກຸ່ມໄອເອສທາງອາກາດຕໍ່ໄປອີກ. ຕາມຂ່າວຕ່າງປະເທດ, ຝຣັ່ງຍຸຕິການຈັດງານໃຫຍ່ຕ່າງໆໃນເມືອງຣີ ແລະ ເມືອງນິສ ຍ້ອນເປັນຫ່ວງດ້ານຄວາມປອດໄພ, ພາຍຫຼັງເກີດເຫດຄົນຮ້າຍຂັບລົດແລ່ນຕຳມວນຊົນທີ່ພວມເດີນທາງກັບຈາກການເຂົ້າຮ່ວມຊົມການສະແດງດອກໄມ້ໄຟ ໃນໂອກາດສະເຫຼີມສະຫຼອງວັນຊາດຝຣັ່ງທີ່ເມືອງນິສ, ເຮັດໃຫ້ມີຜູ້ເສຍຊີວິດ 85 ຄົນໃນເດືອນກໍລະກົດຜ່ານມາ. ເຈົ້າຄອງນະຄອນເມືອງຣີທາງພາກເໜືອຂອງຝຣັ່ງຖະແຫຼງຂ່າວວ່າ ໄດ້ຍຸຕິການຈັດງານຕະຫຼາດນັດປະຈຳປີ ທີ່ມີກຳນົດຈະຈັດຂຶ້ນໃນທ້າຍອາທິດທຳອິດຂອງເດືອນກັນຍາ, ເຊິ່ງປີຜ່ານມາມີຜູ້ເຂົ້າຮ່ວມຫຼາຍກວ່າ 2,500,000 ຄົນ, ເນື່ອງຈາກງານນີ້ຕ້ອງປິດການສັນຈອນຕາມທ້ອງຖະໜົນ ເພື່ອໃຫ້ປະຊາຊົນອອກມາຊື້ຂາຍສິນຄ້າ, ເຮັດໃຫ້ມີຄວາມສ່ຽງສູງທີ່ອາດຈະເກີດເຫດການກໍ່ການຮ້າຍ. ຂະນະດຽວກັນ, ເມືອງນິສໄດ້ຍຸຕິການຈັດການແຂ່ງຂັນລົດຖີບເອີຣົບ ເຊິ່ງມີກຳນົດຈັດຂຶ້ນໃນວັນທີ 14 ຫາວັນທີ 18 ກັນຍາໜ້ານີ້, ເນື່ອງຈາກເປັນງານທີ່ຕ້ອງໃຊ້ກຳລັງຕຳຫຼວດຈຳນວນຫຼາຍ. ລັດຖະມົນຕີກະຊວງປ້ອງກັນປະເທດຝຣັ່ງກ່າວວ່າ ເຫດການກໍ່ການຮ້າຍຫຼາຍຄັ້ງຂອງກຸ່ມປະກອບອາວຸດ ເຮັດໃຫ້ຝຣັ່ງເຂົ້າສູ່ສະຖານະການສົງຄາມ, ຈຶ່ງຢາກໃຫ້ທຸກຄົນເຂົ້າໃຈ ແລະ ບາງຄັ້ງຕ້ອງໄດ້ຈຳກັດບາງເລື່ອງເພື່ອຮັບປະກັນຄວາມປອດໄພ. ຕາມຂ່າວຕ່າງປະເທດ, ລັດຖະບານສາທາລະນະລັດເກົາຫຼີປະກາດຂະຫຍາຍໂຄງການຮັກສາຄົນເຈັບດ້ວຍລະບົບແພດທາງໄກອອກໄປຫຼາຍພື້ນທີ່ ນັບແຕ່ເດືອນຕຸລາປີນີ້ເປັນຕົ້ນໄປ, ເຊິ່ງໄລຍະຜ່ານມາຍັງມີບາງພາກສ່ວນທີ່ຄັດຄ້ານຕໍ່ໂຄງການຮັກສາຄົນເຈັບດ້ວຍລະບົບການແພດທາງໄກ, ໂດຍອ້າງເຫດຜົນເຖິງຄວາມປອດໄພ ແລະ ອາດກະທົບຕໍ່ການຮັກສາຄົນເຈັບຢູ່ຕາມຄລີນິກທ້ອງຖິ່ນ. ໂຄງການນີ້ມີຈຸດປະສົງເພື່ອໃຫ້ການປິ່ນປົວຄົນເຈັບ ຫຼື ຜູ້ສູງອາຍຸໃນພື້ນທີ່ຫ່າງໄກຂອງສາທາລະນະລັດເກົາຫຼີ ຜ່ານທາງລະບົບວິດີໂອ ເພື່ອໃຫ້ເຂົາເຈົ້າໄດ້ຮັບການຮັກສາຢ່າງທັນເວລາ. ເພື່ອຄວາມເປັນໜຶ່ງດຽວ ແລະ ຄວາມຈະເລີນຜາສຸກຂອງປະຊາຊົນອາຊຽນ. ປະທານສະມາຄົມເຟີນີເຈີອາຊຽນ ແນະນຳໃຫ້ສະມາຄົມເຟີນີເຈີລາວສຶກສາຕະຫຼາດຄວາມຕ້ອງການຂອງລູກຄ້າໃຫ້ຫຼາຍ ແລ້ວນຳມາປະຍຸກໃຫ້ສອດຄ່ອງກັບສະພາບຕົວຈິງ ເພື່ອໃຫ້ສາມາດແຂ່ງຂັນ ແລະ ຍາດແຍ່ງຕະຫຼາດສ່ວນແບ່ງໃນອາຊຽນໃຫ້ຫຼາຍຂຶ້ນ. ໃນໂອກາດຢ້ຽມຢາມ ແລະ ມາເຮັດວຽກຢູ່ລາວເມື່ອບໍ່ດົນມານີ້, ທ່ານ ຊັນນີ ເທີຊຸນແປງ ປະທານສະມາຄົມເຟີນີເຈີອາຊຽນ ມີຄຳເຫັນວ່າ ລາວເປັນປະເທດໃຈກາງແຫ່ງການເຊື່ອມໂຍງຂອງປະເທດສະມາຊິກອາຊຽນ ແລະ ມີຊັບພະຍາກອນທຳມະຊາດທີ່ອຸດົມສົມບູນ. ສະນັ້ນຈຶ່ງເປັນຂໍ້ໄດ້ປຽບໃນການພັດທະນາຜະລິດຕະພັນເຟີນີເຈີທີ່ມີຄຸນນະພາບ ແລະ ໄດ້ຮັບການຍອມຮັບຈາກລູກຄ້າໃນພາກພື້ນ ແລະ ສາກົນ. ການເຂົ້າຮ່ວມປະຊາຄົມເສດຖະກິດອາຊຽນຂອງລາວເປັນທ່າແຮງສຳຄັນທີ່ຊຸກຍູ້ໃຫ້ພາກທຸລະກິດມີຄວາມສາມາດແຂ່ງຂັນກັນຫຼາຍຂຶ້ນ, ໂດຍສະເພາະສິນຄ້າເຟີນີເຈີ ຫຼື ເຄື່ອງໃຊ້ຕົບແຕ່ງພາຍໃນເຮືອນ ຍັງມີຄວາມຕ້ອງການຫຼາຍຈາກປະເທດໃກ້ຄຽງ ເພື່ອນຳໄປປະດັບປະດາເຮືອນຊານ ຫຼື ແປຮູບໃຫ້ເປັນສິນຄ້າທີ່ມີມູນຄ່າສູງຕາມຄວາມເໝາະສົມ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈົບຂ່າວພາກນີ້ ຈະຂໍທົບທວນຫົວຂໍ້ຂ່າວທີ່ທ່ານຟັງໄປແລ້ວນັ້ນຄືນອີກເທື່ອໜຶ່ງດັ່ງນີ້. ນາຍົກລັດຖະມົນຕີກ່າວຢ້ຳວ່າ ໃນຕໍ່ໜ້າປະເທດເຮົາຈະບໍ່ຂາດເຂີນໄມ້ໃນການແປຮູບເຮັດເຟີນີເຈີ, ເນື່ອງຈາກລັດຖະບານສັ່ງໂຈະການສົ່ງອອກໄມ້ທຸກປະເພດ. ລັດຖະບານຍຸຕິການຍົກເວັ້ນພາສີອາກອນການນຳເຂົ້ານ້ຳມັນເຊື້ອໄຟທຸກປະເພດ. ໄລຍະຜ່ານມາ ພາຫະນະສື່ມວນຊົນແຂວງຫຼວງພະບາງ ຍັງບໍ່ທັນເຂົ້າເຖິງຊຸມຊົນ ແລະ ກຸ່ມເປົ້າໝາຍເທົ່າທີ່ຄວນ. ມາເລເຊຍຕ້ອງການຄວາມຮ່ວມມືຈາກທາງການໄທ ເພື່ອຈັບຕົວກຸ່ມອາຊະຍາກຳທີ່ຫຼົບໜີເຂົ້າໄປລີ້ຊ່ອນຢູ່ໄທ. ປະທານາທິບໍດີສະຫະລັດອາເມລິກາ ຖະແຫຼງຜົນການເຮັດສົງຄາມປາບປາມກຸ່ມລັດອິດສະລາມ ຫຼື ໄອເອັສ ຢູ່ອີຣັກ ແລະ ຊີເຣຍ. ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ. ຂ່າວພາກນີ້ໝົດພຽງເທົ່ານີ້. ປອງໄຕ ຈະເລີນສຸກ ແລະ ດວງສະຫວັນ ຂັນທະວົງສາ ອ່ານ.